ທັກທາຍສະບາຍດີເດີພີ່ນ້ອງ. ຕອນນີ້ເຮົາກະຫາກະອາບນ້ຳແລ້ວ ເຮົາກະຊິມາຫວີຜົມ ທາກະແປ້ງ ແລ້ວກະຊິໄປອັນ ເຂົ້າວຽກເຂົ້າງານພີ່ນ້ອງເອີຍ. ເຂົ້າກະບໍ່ໄປມັດດອກ ມັນແດດ ແຫມໜ້າ. ຊິໄປຫຍິບຖົງຜ້າສິ້ນພີ່ນ້ອງເອີຍ ເພາະວ່າເຂົາເຈົ້າຊິນຸ່ງໄປຫຍັງ ນຸ່ງໄປອັນງານແກ້ວງານດອງນີ້ແຫຼະພີ່ນ້ອງ. ເລັ່ງມື ເລັ່ງມືວ່າຊັ້ນ. ເຄື່ອງຂອງກອງອະຍະຢູ່ພີ່ນ້ອງເອີຍ. ຈັກອັນໃດຢາກອັນແລ່ນໄປອັນ ຈັກແລ່ນໄປອັນ ຂົນເຂົ້າກໍປານນັ້ນພີ່ນ້ອງ. ຈັກອັນໃດຢາກແລ່ນໃສ່ອັນຜ້າໃສ່ແພ ຢາກແຍກລ້າງໄດ້ເດ້ເນາະພີ່ນ້ອງ. ໜ້າຈົນດຳ ໄປມັດເຂົ້າຕາກແດດພີ່ນ້ອງ ກຳດຳເບິດເລີຍ. ເຮັດຫຍັງກໍເມື່ອຍເບິດພີ່ນ້ອງ ຫຍິບເຄື່ອງກໍຍັງເມື່ອຍ ນັ່ງອັນ ນັ່ງອັນຫຍິບເຄື່ອງ ໂອ້ ເຈັບເບິດແອວ. ຜົມນີ້ກໍຍາວໂພດແລ້ວແຫຼະພີ່ນ້ອງ. ໄປສະຢູ່ອັນ ເອົ້າ ຜົມຫຼົ່ນ ໄປສະຢູ່ອັນຮ້ານຊ່າງ ໃຫ້ເຂົາຕັດໃຫ້ ຊ່າງພັດຊ່າງແພງຜົມພີ່ນ້ອງ ບໍ່ຕັດ ເພາະວ່າເສຍດາຍຜົມ ຍາວຫຼາຍກໍຮັກສາຍາກພີ່ນ້ອງ. ທ່ຽວແຕ່ສະ ບາງມື້ສະເມື່ອຍ ຄິດເງາະສະໄດ໋ ແບບວ່າເຮົາມັນສະຕະຫຼອດນະ. ຢາງກໍໃຊ້ຢາງ ຢາງເອັນ ຊື້ມາແຕ່ອັນຫຍັງ ຊື້ມາຕັ້ງແຕ່ນາຫ້ວຍກອກພຸ້ນເດ້ນີ້ພີ່ນ້ອງ ຕັ້ງແຕ່ໄປງານແຂ່ງເຮືອບ້ານນາຫ້ວຍກອກ ຍັງຢູ່ບາດ ຄຸ້ມແຮງ 20 ບາດ. ຖ້າຢູ່ບ້ານເຮົານະບໍ່ໄດ້ເດ້ພີ່ນ້ອງ 20 ບາດ. ຖ້າຖືຂອງຫວຽດຂອງຈີນຢູ່ບ້ານເຮົານະ ມາຮັດກໍຂາດພີ່ນ້ອງເອີຍ ບໍ່ໄດ້ກຸ້ມຮອດມື. ແຕ່ອັນນີ້ມັນເປັນອັນ ມັນເປັນຂອງໄທ ເອົາມາມັດແລ້ວເໝິດມື້ກໍເສັ້ນດຽວກໍບໍ່ຂາດພີ່ນ້ອງ. ຈັ່ງຊີ້ແຫຼະເຂົາເອີ້ນວ່າຄຸນນະພາບພີ່ນ້ອງເອີຍ. ຊື້ເຄື່ອງຊື້ຂອງຄືກັນ ຖ້າເຮົາແລ່ນໃສ່ຂອງຫວຽດຂອງຈີນຫຼາຍກະ ມັນກໍບໍ່ຄ່ອຍຢາກດີຫັ້ນນະພີ່ນ້ອງ. ຫາກແຕ່ວ່າເຄື່ອງເຂົາເຈົ້າກໍດີເດ້ ມັນກໍຊິມີຕາມລາຄາຫັ້ນນະ ແຕ່ວ່າຂອງຖືກເຂົາເຈົ້າກໍປະມານໜຶ່ງຫັ້ນເດ ຂອງດີມັນກໍປະມານໜຶ່ງຫັ້ນນະ. ແຕ່ວ່າກໍບໍ່ໄດ້ວ່າຂອງໃຜດີດອກພີ່ນ້ອງ ແຕ່ກໍດີເບິດຄືກັນ ແຕ່ວ່າຕາມລຸ້ນຕາມລາຄາ ມີຫຼາຍຮູບແບບເນາະ. ມັນຊິບໍ່ໄດ້ແຕ່ງຫຍັງມາກມາຍເດ້ພີ່ນ້ອງ ທາແຕ່ໃນພອນທາໜ້າ. ນ້ອງມາຍບໍ່ໄດ້ໃຊ້ກັນແດດ ບໍ່ໄດ້ໃຊ້ອີ່ຫຍັງເລີຍ ບໍ່ເຄີຍໃຊ້ພີ່ນ້ອງ ບໍ່ເຄີຍໃຊ້ດອກກັນແດດ. ແບບງ່າຍໆ ພີ່ນ້ອງ ສະບາຍສະບາຍ. ບໍ່ຕ້ອງໃຊ້ຫຍັງມາກມາຍ. ສ່ຳນີ້ກໍລຽບຮ້ອຍພີ່ນ້ອງ. ແປ້ງກໍແປ້ງໂຄໂດໂມະ ຄູ່ຂວັນ ຄູ່ໃຈວ່າຊັ້ນ ຕ້ອງໂຄໂດໂມະເດີພີ່ນ້ອງ. ງ່າຍໆ ໄປໃສ່ຫຍັງມັນຫຼາຍ ໃສ່ແປ້ງອັນເດັກພີ່ນ້ອງເອີຍ. ຊິໄດ້ໜ້າເດັກວ່າຊັ້ນ ເຖົ້າປານຍັງຢາກໜ້າເດັກຢູ່ເດ້ພີ່ນ້ອງ. ສ່ຳນີ້ກໍພໍພີ່ນ້ອງ ແຕ່ລະມື້ນ້ອງມາຍສ່ຳນີ້ລະ ສະບາຍ ສະບາຍ ບໍ່ໄດ້ຍາກ. ນີ້ ແລ້ວກໍຊິມາຕໍ່ດ້ວຍວາສະລີນ ຖົມລົງໄປ. ໃສ່ອັນນີ້ນະ ປາກສູບເບິດມື້ພີ່ນ້ອງເອີຍ ບໍ່ມີແຕກ. ຊິລົມຊິໜາວຊິສ່ຳໃດກໍບໍ່ມີແຕກ. ບໍ່ຕ້ອງໃຊ້ຂອງແພງພີ່ນ້ອງເອີຍ ຖືກໆ 20 ບາດນີ້ນະ 20 ບາດເອງ ແຕ່ວ່າຄຸນນະພາບດີຢ້ຽມ. ນີ້ ນ້ຳມັນໝາກຂອງເຮົາ ທາມື ຈະໄດ້ບໍ່ແຕກ. ງ່າຍໆ ພີ່ນ້ອງ ແຕ່ວ່າຜິວກໍເອົາມາໃສ່ຂອງທຳມະດາພີ່ນ້ອງ ໃສ່ແບຣນທຳມະດາ. ນີ້ ເອົາມາໃສ່ຂອງທຳມະດາເລີຍ ບໍ່ໄດ້ແມ່ນຄຣີມຂາວຄຣີມຫຍັງພີ່ນ້ອງເອີຍ. ຂໍແຄ່ມັນບໍ່ແຕກ ຂໍແຄ່ຄຸນນະພາບມັນດີ. ຊີຕຣາ ອັນນີ້ເພີ່ມເຕີມໄປດ້ວຍນ້ຳນົມ ເພື່ອບຳລຸງເດີຈ້າ. ບໍ່ໄດ້ຫາຂາວດອກພີ່ນ້ອງເອີຍ. ນີ້ ບຳລຸງບໍ່ໃຫ້ຜິວແຫ້ງຊື່ໆ. ຄຣີມຂາວບໍ່ມີເງິນຊື້ທາດອກພີ່ນ້ອງເອີຍ ມັນແພງ. ໃຊ້ຫຼາຍເຮົາບໍ່ໄດ້ໃຊ້ຕໍ່ເນື່ອງ ມັນກະບໍ່ດີຄືເກົ່າພີ່ນ້ອງເອີຍ. ເຮົາໄປໃຊ້ຫຼາຍກະ ຄັນເຮົາມາໃຊ້ແລ້ວເຮົາຢຸດ ມັນກະຊິດຳກວ່າເກົ່າ ມັນກະຊິຄ້ຳເສຍກວ່າເກົ່າ. ເອົາແບບທຳມະດາ ທຳມະດາ. ກັນແດດກໍບໍ່ຕ້ອງໃຊ້ພີ່ນ້ອງ ໃຊ້ KA ນ້ອງມາຍໃຊ້ປະຈຳພີ່ນ້ອງເອີຍ ໃຊ້ມາເປັນ 10 ປີແລ້ວ. ນີ້ ນ້ອງມາຍໃຊ້ຕົວນີ້ ບໍ່ໄດ້ໃຊ້ຫຍັງຫຼາຍພີ່ນ້ອງເອີຍ. ກັນແດດມາຍກໍບໍ່ໃຊ້ ໃຊ້ກັນແດດແລ້ວໜ້າຊ້ຳ ບໍ່ຖືກກັບກັນແດດພີ່ນ້ອງເອີຍ. ຊິສູດໃດກໍຕາມ ຖ້າໃຊ້ກັນແດດນີ້ໜ້າຊ້ຳ. ໂອເຄຈ້າພີ່ນ້ອງ ນ້ອງມາຍຂໍຈົບຄລິບການແຕ່ງໜ້າຂອງນ້ອງມາຍໃນແຕ່ລະວັນພີ່ນ້ອງ ບໍ່ໄດ້ມີຫຍັງຫຍຸ້ງຍາກ ທາລູບໆໆໆໃສ່ແລ້ວລຽບຮ້ອຍ ບໍ່ໄດ້ມີຫຍັງຍາກ ສະເພາະຈັ່ງບໍ່ຂາວບໍ່ງາມນຳໝູ່ເນາະຈ້າພີ່ນ້ອງ. ໂອເຄຈ້າພີ່ນ້ອງ ສະບາຍດີເດີ ຖ້າພົບກັນໃໝ່ຄລິບຕໍ່ໄປ ບາຍບາຍ.